ຮາໂລ ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການທຳຄວາມສະອາດດີເທນເນີ. ສຳລັບດີເທນເນີທີ່ວ່າເຮົາໃສ່ຢູ່ທຸກໆມື້ເນາະ, ມັນຈະມີຄາບແບັກທີເຣຍ ຫຼືວ່າຄາບຂາວໆ ຕິດຕາມບໍລິເວນດີເທນເນີເນາະ. ສຳລັບໃຜທີ່ຢາກໃຫ້ດີເທນເນີສະອາດໃໝ່ຢູ່ຕະຫຼອດເວລາ, ໝໍຈະແນະນຳວິທີການຮັກສາກໍຄື ແຊ່ເມັດຟູໃສ່ດີເທນເນີເນາະ, ເຊິ່ງວິທີການກໍຄືນຳນ້ຳມາໃນປະລິມານທີ່ຖ້ວມດີເທນເນີ, ຫຼັງຈາກນັ້ນກໍນຳເມັດຟູແຊ່ລົງໄປ. ຫຼັງຈາກທີ່ເອົາເມັດຟູລົງໄປແລ້ວ ກໍນຳດີເທນເນີເຂົ້າໄປແຊ່ໃນຈອກເລີຍ, ແຊ່ຖິ້ມໄວ້ປະມານ 3 ນາທີ. ຫຼັງຈາກທີ່ຄົບ 3 ນາທີແລ້ວ ເຮົາກໍຈະເອົາດີເທນເນີໄປທຳຄວາມສະອາດ ໂດຍໃຊ້ຟອຍຖູແຂ້ວຖູເບົາໆ ອ້ອມບໍລິເວນດີເທນເນີເນາະ. ຫຼັງຈາກທີ່ວ່າເຮົາຖູແລ້ວເບິດສອງຂ້າງແລ້ວ ເຮົາກໍຈະນຳດີເທນເນີມາລ້າງນ້ຳອີກເທື່ອໜຶ່ງ ໂດຍການລ້າງຜ່ານນ້ຳເພື່ອໃຫ້ນ້ຳຢາທີ່ວ່າເຮົາແຊ່ອອກໃຫ້ໝົດ. ຫຼັງຈາກທີ່ລ້າງໝົດແລ້ວ ເຮົາກໍນຳມາໃສ່ປາກຄືນ.